ເອົາ ພາມາແຊບອີກແລ້ວໄດ໋ພີ່ນ້ອງປ້ອງປາຍ ແກງຍອດທູບມື້ນີ້ ໃສ່ປາດຸກນາເນາະ. ເອົາ ປານນີ້ຈັ່ງໄດ້ຢູ່ເຮືອນຢູ່ຊານ ຢາກຕັ້ງແຕ່ດົນແລ້ວວ່າຊັ້ນ. ນ້ອງສາວໄປເຫັນຢູ່ຕະຫຼາດນັດ ເພິ່ນຊື້ມາໃຫ້ເນາະ. ຫາກະຊິໄດ້ແກງຍອດທູບ ຫຼືວ່າຍອດຜື ບໍ່ຮູ້ວ່າບ້ານອື່ນເພິ່ນຊິເອີ້ນຈັ່ງໃດເນາະ. ແຕ່ວ່າຍອດທູບນັ້ນກະໄດ້ກິນຕາມລະດູການ ຍາມນີ້ຈຶ່ງໄດ້ກິນໄດ້ພີ່ນ້ອງເອີຍວ່າຊັ້ນ. ເພິ່ນວ່າເຫັນເຂົາເຈົ້າເອົາມາຂາຍຫັ້ນບໍ່ຫຼາຍດອກວ່າຊັ້ນ ໜ້ອຍດຽວວ່າຊັ້ນເນາະ. ແກງໃສ່ໝາກບວບ ນີ້ ຜັກສະແງງແດ່ຈັ່ງຊີ້ ຄືກັນກັບແກງໜໍ່ໄມ້ຫັ້ນແຫຼະເນາະ. ເອົາ ການປຸງແຕ່ງກະແມ່ນປາແດກແປ້ງນົວ ໃສ່ລົງໄປແບບປຸກໆ ເຜັດໆ ຈັ່ງຊີ້. ເອົາ ໃສ່ຄືຄົບເຄື່ອງຄືແກງໜໍ່ໄມ້ຫັ້ນແຫຼະເນາະ. ສຸດທ້າຍກະແມ່ນຜຶກຜັກສະແງງລົງ. ແກງໃສ່ປາດຸກນາແດ່ ແຊບໆ ມື້ນີ້. ເອົາ ມາກິນເຂົ້ານຳກັນເດີພີ່ນ້ອງປ້ອງປາຍ. ເອົາ ເປັນຈັ່ງໃດ ໜ້າຕາມັນກະເປັນຕາແຊບຢູ່ເນາະ. ດົນໆ ກະຈັ່ງໄດ້ຢູ່ເຮືອນຢູ່ຊານເຮັດແກງກິນເທື່ອໜຶ່ງນີ້.